ບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ພົບພໍ້ເສືອດຳຄືເກົ່າເນາະ. ມື້ນີ້ເສືອດຳຊິພາມາຣີວິວເຊທ່າມ່ວງ. ຕອນນີ້ເຮົາກໍຮອດຂົວເຊທ່າມ່ວງແລ້ວເນາະ. ຊ່ວງນີ້ກະຊ່ວງຍາມຝົນ ແຕ່ວ່າບໍ່ມີຝົນເນາະ, ນ້ຳເຊມັນກະບໍ່ມີ. ປີນີ້ປີ 2026 ມັນກະຈັກເປັນແນວໃດ ຝົນຟ້າອາກາດເນາະ. ຫຼັງຈາກວິດຂົວໄປນີ້ໄປ ເຮົາກໍຊິຮອດຄຸ້ມຕະຫຼາດເນາະ. ກ່ອນເຮົາຊິຮອດຕະຫຼາດ ເຮົາກໍຮອດບ້ານແຈ້ງກ່ອນ. ເຊທ່າມ່ວງເຮົາກໍເລີ່ມພັດທະນາຫຼາຍຂຶ້ນເນາະ, ຕາມແຄມທາງເຄີຍດ້ອຍການພັດທະນາ ແຕ່ວ່າມັນກໍພັດທະນາຫຼາຍເຕີບເນາະ, ມີຮ້ານຄ້າຂາຍສົ່ງຂາຍຍ່ອຍ. ເຖິງມັນຊິເປັນບ້ານເຊທ່າມ່ວງເລັກໆນ້ອຍໆ ແຕ່ວ່າມັນກະເລື່ອງຄວາມຂະຫຍາຍການຄ້າຂາຍໃນຕາມຊຸມຊົນ ມັນກະສ່ຳກັບເມືອງໜຶ່ງເນາະ. ແຕ່ວ່າເຊທ່າມ່ວງຂຶ້ນກັບເມືອງພີນເນາະ, ເມືອງພີນ ແຂວງສະຫວັນນະເຂດ ແຕ່ວ່າຢູ່ໃນເຂດເຊທ່າມ່ວງ. ເດີນທາງໄປ ຕອນນີ້ກະຕໍ່ໜ້າໄປກະຖືວ່າຕະຫຼາດເຊທ່າມ່ວງ ຕະຫຼາດໃໝ່ເນາະ. ມີຮ້ານຄ້າ ຮ້ານຂາຍ ຮ້ານຂາຍໂທລະສັບ ຫຼືວ່າຮ້ານຈີນນີ້ ຈີນ ລາວ ຫວຽດ ຢວນ ມີໝົດເນາະ. ຖືວ່າເປັນບ້ານທີ່ພັດທະນາຫຼາຍເຕີບແລ້ວນີ້ ເຊທ່າມ່ວງເຮົານີ້. ການຄ້າການຂາຍກະມີຄົບໝົດທຸກສິ່ງທຸກຢ່າງເນາະ. ເປັນວ່າແລ້ວກໍຈຸມສຸມ ແຕ່ລະບ້ານ ແຕ່ລະບ້ານກະຕ້ອງມາຊື້ເຄື່ອງຢູ່ເຊທ່າມ່ວງ ເພື່ອໄປຂາຍຍ່ອຍ. ເຊທ່າມ່ວງນີ້ກໍຖືວ່າເປັນບ້ານເກີດຂອງເສືອດຳ. ເສືອດຳຈຶ່ງມາຣີວິວບ້ານເຊທ່າມ່ວງເອງ ກໍຄິດຮອດເຖິງເນາະ, ແຕ່ວ່າໄດ້ຄວາມຫ່າງໄກ ຄວາມເອີ້ນວ່າຫ່າງໄກ ຍ້ອນເອີ້ນວ່າຊີວິດຄອບຄົວເນາະ. ຈາກບ້ານໄປກໍຫຼາຍປີກວ່າເນາະ ປະມານ 5-6 ປີ, ແຕ່ວ່າກັບມາເບິ່ງຄັ້ງນີ້ກໍພັດທະນາຫຼາຍເຕີບ. ຕາມທາງກໍມີແຕ່ຮ້ານຄ້າຮ້ານຂາຍ ໂອ້ ເຈີນຫູເຈີນຕາເນາະ. ຊື່ນຊົມເນາະ. ຕໍ່ທາງໜ້າຄືເປັນທາງເຂົ້າຫ້ວຍສີພວງ ອ່າງເກັບນ້ຳຫ້ວຍສີພວງ. ມີປ້ຳນ້ຳມັນ ປ້ຳນ້ຳມັນນີ້ ປ້ຳນ້ຳມັນທ່ານແອມເນາະ. ໂອ້ ປ້ຳນີ້ປ້ຳເກົ່າຫຼາຍເຕີບ. ຕິດຕໍ່ໄປທາງໜ້າກໍອາດຊິສຸດເຊທ່າມ່ວງເນາະ. ຫຼັງຈາກວ່າເຫັນວັດແລ້ວກໍຖືວ່າສຸດເຊທ່າມ່ວງເນາະ. ເຂດເຊທ່າມ່ວງ ຕໍ່ໄປມີແຕ່ເຂົ້າເຂດພີນແລ້ວບາດນີ້. ຈາກບ້ານຫຼາຍປີແລ້ວ ມາເບິ່ງ ໂອ້ ຄິດຮອດເນາະ ເຫັນພາບເກົ່າ ເຄີຍໄປເຄີຍມາ. ນີ້ເດ້ ນີ້ກໍເປັນໝູ່ບ້ານຕົວເອງ ບ້ານສີບຸນເຮືອງ ວັດໃຫຍ່ເນາະ ວັດສີບຸນເຮືອງ ເຊທ່າມ່ວງທີ່ສຸດ. ເຮົາຊິຈົບຣີວິວເທົ່ານີ້ເນາະ. ເອົາ ຂອບໃຈຫຼາຍໆ.